ເອີຍ ໂອ້ຍ ໂອ້ຍ ມືດຕຶບ ເລນມີບັນຫາ ເລນ ສະບາຍດີເພື່ອນໆທຸກຄົນເນາະ ມື້ນີ້ກະກັບມາພົບກັບກຸດອີກເຊັ່ນເຄີຍເນາະ. ກະເນື່ອງຈາກວ່າອຸປະກອນເນາະທີ່ກຸດໃຊ້ໂດຍສະເພາະກໍແມ່ນມື້ນີ້ເນາະ ກໍຄືເລນກ້ອງເນາະ ຍີ່ຫໍ້ Panasonic GH5 ເກີດມີບັນຫາເນາະ ມີບັນຫາກໍຄືວ່າຕົວໂຟກັສຂອງເລນນີ້ມັນບໍ່ເຮັດວຽກ ບໍ່ໂຟກັສໃຫ້ເຮົາເນາະ ກໍຄືພາບມັນຈະເບີໆ ສະນັ້ນມີບັນຫາກໍເລີຍວ່າ ຄິດວ່າມື້ນີ້ເນາະ ສິ່ງທີ່ຈະມາເຮັດກໍຄືຈະລອງໄຂແລ້ວກໍແປງເລນຕົວນີ້ລອງເບິ່ງເນາະ. ແຕ່ວ່າຜູ້ຈະໄຂເຮົາກໍຕ້ອງໄດ້ມາອາໄສຫາຜູ້ຊ່ຽວຊານເນາະ. ມື້ນີ້ເນາະ ເຮົາກໍມາຫາທາງອາຢອຍເນາະ ກະເພິ່ນເອງກໍເຄີຍມີປະສົບການເນາະ ໃນການມ້າງເຄື່ອງມາຫຼາຍອັນແລ້ວເນາະ ແຕ່ລະອັນກໍເປັນແນວໃດ ເປັນ ອັນໃດອັນບໍ່ໄດ້ ອັນໃດອັນບໍ່ໄດ້ເນາະ. ຊິມາລອງເບິ່ງວ່າຈະເປັນແນວໃດເນາະ ສຳລັບໃນການທົດລອງໃນການແປງເລນໃນມື້ນີ້ເນາະ. ອັນນີ້ກໍເປັນອຸປະກອນເນາະ ທີ່ຈະໃຊ້ໃນການມ້າງເລນຕົວນີ້ ຕົວນີ້ເຮົາເນາະ ກະອີມີແຕ່ລະບິດ ແຕ່ລະອັນກະຊິແຕກຕ່າງກັນເນາະ ຕົວນ້ອຍຕົວໃຫຍ່ໄປ. ກະເປັນເລນ Panasonic 12-35 ເນາະ ເຊິ່ງວ່າຕົວນີ້ກະເປັນເລນທີ່ກຸດເອງກະໃຊ້ມາໄດ້ປະມານ 3 ປີແລ້ວເນາະ ໃຊ້ງານໜັກແດ່ ກະມີອາການກະຄືວ່າມີນ້ຳມູກໄຫຼອອກແດ່ ບໍ່ແມ່ນລະ ຄົນລະອັນເນາະ ກັບເລນເຮົາເນາະ. ມາເບິ່ງວ່າຈະໄດ້ຜົນຫຼືບໍ່ ເພາະວ່າທີ່ຜ່ານມາເນາະ ກະທາງອາຢອຍກະໄດ້ລອງແປງມາແລ້ວ ເລນອັນນີ້ເນາະ ຄືກັນເນາະ ມີບັນຫາຄືກັນ ກໍຄືວ່າໂຕໂຟກັສເນາະ ມັນໂຟກັສບໍ່ໄດ້ ກໍເລີຍວ່າທົດລອງເບິ່ງ ກະຖືວ່າເປັນໄດ້ຜົນອອກມາຮຽບຮ້ອຍນະ ໄດ້ຜົນດີເນາະ ກໍເລີຍວ່າທົດລອງມາລອງເບິ່ງ ວ່າເທື່ອນີ້ຈະໄດ້ຫຼືຈະພາດຈະພັງ. ອັນນີ້ຈະເປັນ ອັນນີ້ເຮົາສັ່ງເຄື່ອງມາເນາະ ເພາະວ່າປົກກະຕິແລ້ວໂຟກັສບໍ່ໄດ້ ມັນຈະມີບັນຫາເລື່ອງຂອງມໍເຕີໂຟກັສເລນເນາະ. ດຽວໂຊ ເປັນແນວໃດ ເປັນແນວໃດມໍເຕີໂຟກັສ? ມັນຈະມີເປັນອັນນີ້ ມັນຈະມີຄ້າຍໆເປັນຖ່ານ ເປັນຖ່ານສອງກ້ອນຢູ່ທ້າຍນີ້ເນາະ. ປົກກະຕິເວລາເຮົາຊູມເຂົ້າຊູມອອກຫຼາຍແລ້ວ ມັນຈະຂາດບ່ອນນີ້ ເພາະເວລາເຮົາຊູມແລ້ວ ອັນນີ້ມັນຈະເລື່ອນໄປເລື່ອນມາ ເລື່ອນໄປເລື່ອນມາ ອັນນີ້ ແລ້ວມັນຂາດບ່ອນນີ້. ແລ້ວຄືເລນຍີ່ຫໍ້ອື່ນກໍຄືກັນອະ? ບໍ່ແນ່ໃຈ ບໍ່ໄດ້ມ້າງເທື່ອ. ຕົວນີ້ຄັນສົມມຸດແບບໝູ່ເພື່ອນຜູ້ໃດທີ່ໃຊ້ເລນພານາ ທີ່ຕ້ອງການຢາກຈະຊື້ຈະຫຍັງຊີ້ ລາຄາຢູ່ທີ່ປະມານເທົ່າໃດອາຢອຍຕົວນີ້? ອັນໂຕມໍເຕີໂຟກັສນີ້ປະມານ 500,000 500,000 ກີບ. ແຕ່ວ່າຄັນເຄີຍເອົາໄປອັນໃຫ້ສູນຢູ່ໄທເບິ່ງ ເຂົາວ່າຄ່າມ້າງກະ 10,000 ແຕ່ວ່າຍັງບໍ່ຮູ້ວ່າໄດ້ບໍ່ໄດ້ ກໍເລີຍເອົາມາມ້າງເອງຊະ ເພາະວ່າມັນເລນມັນດົນແລ້ວເດ້ ໂຊຖິ້ມວ່າຊັ້ນຊະ. ແຕ່ກະຖືວ່າໄດ້ເລື່ອງ ຖືວ່າໄດ້ຜົນດີ. ສ່ວນນີ້ກໍເປັນໂຕະບ່ອນເຮັດວຽກເນາະ ສ່ວນຫຼາຍຜູ້ທີ່ເຮັດວຽກນີ້ໂຕະຄ່ອນຂ້າງຈະບໍ່ຄ່ອຍສະອາດດອກ. ກໍດຽວຕົວນີ້ດຽວເຮົານີ້ຕັ້ງກ້ອງໄວ້ເພື່ອວ່າຈະໄດ້ເຫັນຄວາມຜິດພາດແມ່ນນະ. ແມ່ນແລ້ວ ທີ່ຈິງແລ້ວ ຖ້າວ່າມ້າງແທ້ໆ ຄວນຈະມ້າງຢູ່ໃນຫ້ອງທີ່ມັນກັນຝຸ່ນເນາະ. ກັນຝຸ່ນ ແຕ່ວ່າເຮົາບໍ່ມີຫ້ອງນັ້ນ. ຢ່າແຫຼະ ບໍ່ເປັນຫຍັງ ເອົາຝຸ່ນເຂົ້າໄປເລີຍ ວ່າເນາະ. ປົກກະຕິກໍມີຖົງມືນະ ມື້ນີ້ບໍ່ມີ. ເອົາ ມື້ນີ້ບໍ່ມີ ຖົງມືເຂົ້າສັກຢານີ້ ຖົງມືບາງໆຫັ້ນເນາະ. ເອີ ບາງໆ ສັກຢາ. ອັນນີ້ກໍຄື ຕອນນີ້ອາຢອຍກຳລັງມ້າງເນາະ ຖອນຮາກຖອນຂົນຂອງເລນອອກມາແຕ່ລະອັນ. ແຕ່ບັນຫາກໍຄືວ່າເວລາມ້າງອອກແລ້ວ ປະກອບເຂົ້າຕ້ອງໃຫ້ມັນຄືເກົ່າເດ້. ອັນນີ້ບໍ່ຄວນສະມາທິ ດຽວມື້ໜຶ່ງອ້າຍເພິ່ນຊິລືມ. ມາແລ້ວ ມາແລ້ວ ບັນຫາມາແລ້ວ ກໍຄືຕົວນີ້ກ່ຽວຢູ່ໃນເລນຫັ້ນ ມັນໄດ້ຫຼຸຍເນາະ ມັນກໍເລີຍວ່າເຮັດໃຫ້ໄຂຍາກໄດ້ໜ້ອຍໜຶ່ງ. ຈັ່ງໃດລະບາດນີ້? Yes ເກືອບໄປແລ້ວ. ຢູ່ທາງໃນເລນກໍຈະມີຕົວນ້ຳມັນທີ່ວ່າເຮົາ ມັນຈະເປັນບ່ອນທີ່ອັນເຮົາບິດຊູມເຂົ້າຊູມອອກ ແມ່ນບໍ່? ແລ້ວລືມຂັ້ນຕອນແລ້ວບາດນີ້ ຕ້ອງໄດ້ເບິ່ງຄູ່ມືທາງໂທລະສັບ. ຊີ້ແຫຼະ ຄັນວ່າເຮົາມ້າງ ເຮົາບໍ່ເຄີຍມ້າງເລີຍ ມັນອາດຈະບໍ່ຮູ້ວ່າຊິເອົາສ່ວນໃດອອກ ແຕ່ວ່າຄັນເຮົາມີແບບເຂົາໃຫ້ເບິ່ງຊີ້ ມັນກໍຈະງ່າຍກວ່າ. ແຕ່ອ້າຍເບິ່ງແລ້ວເລນນີ້ມັນຈະຕ່າງກັບເລນ ຕ່າງກັນອີກ ຕ່າງກັນຢູ່ບ່ອນໃດ? ກ່ຽວ ບ່ອນນີ້ຂອງອ້າຍຄືວ່າບໍ່ມີ. ຖອດອອກມາແລ້ວ ເສັ້ນຕົວໃດ? ເສັ້ນຕົວນີ້. ມັນຍັງດີຢູ່ອັນນີ້ ເບິ່ງຄືບໍ່ມີ ຄືບໍ່ມີບັນຫາຫຍັງເນາະ. ແຕ່ວ່າມັນເປັນຫຍັງມັນໂຟກັສບໍ່ໄດ້ວະ? ອາດຈະມີ ເຫັນບໍ່? ເຫັນບໍ່? ເຫັນເສັ້ນຂີດນີ້ບໍ່? ນະ ນະ ຂີດ ບໍ່ຮູ້ເລື່ອງເລີຍ. ໂອ້ ນີ້ ນີ້ ຕົວໃດ? ມັນແຕກນະ. ມັນຂີດມາແນວນີ້ນະ ຂີດລົງຍາວຫັ້ນນະ. ຂີດຄ້າງລົງນີ້ນະ. ຄັນມັນເປັນແບບນີ້ ມັນເປັນແບບໃດ? ອາການແບບໃດ? ຄ້າຍໆວ່າມັນຈະເປັນສາຍໄຟທີ່ມັນຕໍ່ກັນເນາະ. ເປັນຂີດ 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 ຂີດ ຄັນມັນຂາດຊີ້ນະ ມັນຂາດເຄິ່ງ ສະແດງວ່າໄຟມັນບໍ່ຕິດກັນ. ເວລາເຮົາຊູມເລນອອກເນາະ ອັນນີ້ມັນຈະຫຍັບດຶງຂຶ້ນມາຊີ້ນະ. ດຶງຂຶ້ນມາ ມັນອາດຈະຂາດບ່ອນນັ້ນຫັ້ນ. ເວລາຊູມຂຶ້ນມາ ບາງທີມັນອາດຈະຕິດກັນຊີ້ນະ. ອາດຈະເປັນຍ້ອນຕົວນີ້ເນາະ ແຕ່ບໍ່ຕ້ອງລໍຊ້າ ປ່ຽນດ່ວນ. ດຽວໄລ່ເບິ່ງວ່າມີຈັກອັນປະກອບກັນ. ໜຶ່ງ ສອງ ເຮົາຕ້ອງໄດ້ມ້າງອັນນີ້ອອກ ສາມ ສີ່ ຫ້າ ຫົກ ເຈັດ ແປດ ມ້າງຕົວນີ້ອີກ ມ້າງສາຍນີ້ອອກ ສາຍອອກອີກ ພໍປ່ຽນສາຍ. ຕອນນີ້ກໍຍັງຢູ່ໃນຂັ້ນຕອນທີ່ເຮົາຈະດຶງເອົາສາຍເນາະ ເປັນສາຍໂຟກັສອອກມາ ສ່ວນເນາະ ເພື່ອເຮົາຈະໄດ້ປ່ຽນໃສ່ຕົວນີ້. ອໍ ມັນແຕກ. ນີ້ເນາະ ກະເນື່ອງຈາກທີ່ເຮົາ ເປັນການສັນນິຖານຊື່ໆເນາະ ອາການຂອງການສັນນິຖານ ບາງທີກໍອາດຈະມີສ່ວນ ເພາະວ່າມັນແຕກ ມັນກໍມີຫຼາຍບ່ອນທີ່ມັນແຕກແມ່ນບໍ່ ກໍເຮັດໃຫ້ມີບັນຫາໂຟກັສ ອາດຈະບໍ່ຕິດ ມັນບໍ່ຕິດເລີຍຫັ້ນແຫຼະເນາະ. ກະຕໍ່ໄປເຂົ້າສູ່ຂັ້ນຕອນປະກອບຄືນ ແຕ່ວ່າຕ້ອງໄດ້ຄ່ອຍໆປະກອບ ເພາະວ່າບໍ່ຈື່. ນີ້ກໍໄດ້ເວລາປະກອບຮ່າງ. ກໍສຳລັບຕອນນີ້ເນາະ ກັບພວກເຮົາ ຕອນນີ້ກໍໄດ້ໃຊ້ເວລາໃນການທີ່ວ່າມ້າງເລນເນາະ ຢູ່ທີ່ປະມານ 36 37 ກວ່ານາທີແລ້ວ ກໍເຄິ່ງໆຊົ່ວໂມງກັນແລ້ວເນາະ ກໍເກືອບຊິຮອດຊົ່ວໂມງແລ້ວ. ເອີຍ ປະກອບແລ້ວຜິດນະ. ຜິດຕົວໃດ? ອັນນີ້ມັນຈະມາຢູ່ນອກນີ້ນະ ເຮົາປະກອບແລ້ວ ທຳມະດາມັນຕ້ອງຢູ່ໃນນີ້. ມັນຕ້ອງຢູ່ໃນນັອດນີ້ ດຽວມ້າງ ມ້າງອີກ ມ້າງ ຮຽບຮ້ອຍບໍ່? ກໍດຽວຈາກຕົວນັ້ນກໍຈະກາຍມາເປັນຕົວນີ້ຄືເກົ່າເນາະ. ເພາະວ່າທີ່ຜ່ານມາເວລາເຮົາໃຊ້ວຽກຄ່ອນຂ້າງຈະໃຊ້ໜັກ ເພາະມັນໄດ້ໃຊ້ຊູມເຂົ້າຊູມອອກເລນຕົວດຽວເນາະ ເຮົາຈະໃສ່ຢູ່ໃນສອງລັກສະນະເລີຍຫັ້ນນະ. ລືມຫຍັງບາດນີ້? ຄຶດກ່ອນ. ຊຸບເສື້ອເຂົ້າໄປ ໂຕຂັ້ນຕອນທີສອງ. ເປັນຈັ່ງໃດ? ອຸ້ຍ ອຸ້ຍ. ກໍສຳລັບຕອນນີ້ກໍຜ່ານໄປປະມານເກືອບ 50 ນາທີແລ້ວເນາະ. ຕອນນີ້ເປັນຈັ່ງໃດລະ ຢອຍ? ບໍ່ຮູ້ ຢ່າວ່າບໍ່ຮູ້ແມ້. ດຽວປະກອບເບິ່ງ ແລ້ວລອງໃສ່ເບິ່ງ ລອງຊູມເບິ່ງ ມັນຈຳບໍ່. ຕົວນີ້ນີ້ແມ່ນຫຍັງມັນ? ຕົວນີ້ບ່ອນເລນ ເລນມັນຈະຕິດກັບອັນນີ້ ບ່ອນກ້ອງ. ອີກຢ່າງ ອັນການໃສ່ການດຶງອັນນີ້ກໍຕ້ອງໄດ້ລະມັດລະວັງເນາະ. ໝົດສີ່ໂຕນີ້ເຫຼືອໄປນະ. ກໍສຳລັບຕົວນີ້ ຫຼັງຈາກທີ່ເຮົາມ້າງອອກແລ້ວກໍປະກອບຄືນເຂົ້າມາເນາະ ແຕ່ວ່າສິ່ງທີ່ເຮົາເຈີນັ້ນກໍຄືວ່າ ນັອດເຫຼືອສີ່ໂຕ. ຕອນນີ້ກໍຕ້ອງໄດ້ເບິ່ງຄືນວ່ານັອດທີ່ມັນເຫຼືອສີ່ໂຕນັ້ນ ມັນຢູ່ຈຸດໃດຂອງເລນເນາະ ຕອນນີ້ເນາະ. ຂັ້ນຕອນຕໍ່ໄປຂອງເຮົາກໍຄື ຫຼັງຈາກທີ່ລືມນັອດ ຕ້ອງໄດ້ມາຄືນອີກທີຮອບໜຶ່ງ. ໄຂມາແລ້ວແມ່ນບໍ່? ສີ່ໂຕ ຢູ່ໃນນີ້ແມ່ນບໍ່? ສີ່ໂຕ. ລືມນັອດຢູ່ເລິກເລີຍແລ້ວນີ້ ຕ້ອງໄດ້ມ້າງເລິກເຂົ້າໄປອີກຕື່ມ. ກະຕອນນີ້ກະເຮົາກໍຮູ້ແລ້ວເນາະວ່າຈຸດທີ່ລືມນັອດນັ້ນຢູ່ບ່ອນຈຸດໃດເນາະ. ຫຼັງຈາກທີ່ເບິ່ງຄລິບວິດີໂອໄປເມື່ອກີ້ເນາະ ກະເຊິ່ງວ່າກະໄດ້ເຫັນເນາະ ມັນກະຈະຢູ່ທາງໃນກາງ ກໍຄືຕອນນີ້ອ້າຍຢອຍກໍຕ້ອງໄດ້ຄ່ອຍໆດຶງໂຕແຜງໄຟຕ່າງໆອອກອີກຕື່ມຮອບໜຶ່ງ ແລ້ວກະເອົານັອດໃສ່ອີກຕື່ມສີ່ໂຕ ກໍຖືວ່າແລ້ວເນາະ. ຄິດວ່າໜ້າຈະບໍ່ມີບັນຫາຫຍັງ ໜ້າຈະບໍ່ໄດ້ລືມນັອດອີກຕື່ມ ຢູ່ໜັງໜ້າອີກຕື່ມໜຶ່ງເນາະ. ຕອນນີ້ເວລາກໍກາຍໆມາກໍປະມານຊົ່ວໂມງປາຍ ຊົ່ວໂມງກວ່າແລ້ວເນາະ ຈະເຂົ້າ 2 ຊົ່ວໂມງແລ້ວເນາະ ກໍໃກ້ຊິແລ້ວແລ້ວເນາະ. ຄິດວ່າຄັນຖ້າໂຟກັດບໍ່ໄດ້ກໍຄົງຈະໄດ້ເບີກເງິນທະນາຄານຢູ່ເຮືອນເນາະ ເບີກເງິນນຳເຈົ້າທີ່ຢູ່ເຮືອນ. ຕົວໜຶ່ງມັນຢູ່ນີ້ ວ່າລະນະ ມັນປົກຢູ່ ແມ່ນບໍ່? ເຈີຈຸດທີ່ເຮົາຈະຕ້ອງໄດ້ໃສ່ນັອດແລ້ວ. ຕອນນີ້ຖືວ່ານັອດໃສ່ຄົບເປັນທີ່ຮຽບຮ້ອຍແລ້ວເນາະ. ຂັ້ນຕອນສຸດທ້າຍແລ້ວ ຕອນນີ້ກໍຍັງພຽງແຕ່ຊິ້ນສ່ວນສຸດທ້າຍເນາະ. ນັອດສຸດທ້າຍແລ້ວ ທຳທະດຳ ທຳທຳ ທຳທຳ ທະດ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 ຳ. ໃສ່ເອົາກອງເລີຍມາລອງ. ຖືວ່ານັອດສຸດທ້າຍເຂົ້າສູ່ເລນຮຽບຮ້ອຍແມ່ນລະ. ຂັ້ນຕອນຕໍ່ໄປກໍມີແຕ່ເຮົາຊິທົດສອບ ດຽວລອງຊູມເຂົ້າຊູມອອກກ່ອນດູ ຊູມເຂົ້າຊູມອອກກ່ອນດູ. ມ່ວນຢູ່ບໍ່? ລອງບິດໂຟກັສດູ. ຟືດເລີຍ ຟືດ ຟືດມັນນະ ຕະກີ້ກໍຟືດ. ເອີ ຕະກີ້ຟືດ ຟືດ. ໂອເຄ ເອົາລອງ GS4 ເລີຍ. ສາທຸ ຂໍໃຫ້ມັນໄດ້ທ່ອນ. ຫຼຸດ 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 ເບິ່ງດູ. ກາດບໍ່ໄດ້ ກາດບໍ່ໄດ້ ເລນບໍ່ໄດ້. ຂອງພາສາຍີ່ປຸ່ນວ່າ ເປັນພາສາຍີ່ປຸ່ນອີກ ກາດບໍ່ໄດ້ແລ້ວ. ອອກມາ ປັບຄ່າໃຫ້ແດ່. ເອົາກ້ອງ ໄອ້ ກະອັນນີ້ເປັນຂັ້ນຕອນສຸດທ້າຍເນາະ ເພາະວ່າດຽວມາລອງເບິ່ງວ່າຈະໄດ້ຜົນບໍ່. ມືດຕຶບ. ເລນມີບັນຫາ ເລນ. ຕອນນີ້ເນາະ ຜົນອອກມາກະເລນມີບັນຫາຢູ່ທາງດ້ານໃນເນາະ ແຕ່ກະບໍ່ຮູ້ວ່າມັນເປັນນຳແມ່ນຫຍັງ ຫຼືວ່າເປັນນຳແຜງອະ ບໍ່ຮູ້ເລີຍ. ລອງອີກຄັ້ງໜຶ່ງ. ມັນມ້າງຄືນ ມັນເປັນຍ້ອນຫຍັງ? ພັກຜ່ອນກ່ອນບໍ? ພັກຜ່ອນກິນເຂົ້າ ພັກຜ່ອນ. ກໍສຳລັບພາລະກິດມື້ນີ້ເນາະ ກໍຍັງບໍ່ທັນສຳເລັດເທື່ອ ກໍຕ້ອງໄດ້ກວດເບິ່ງຄືນເນາະ ເພາະວ່າຕອນນີ້ເຮົາປະກອບເລນເຂົ້າໃນກ້ອງແລ້ວ ແຕ່ມັນກໍຍັງເປີດບໍ່ໄດ້ເນາະ ເພາະວ່າທາງກ້ອງຟ້ອງວ່າເລນມີບັນຫາເນາະ ແຕ່ບໍ່ແນ່ໃຈວ່າມັນຈະເປັນຕົວສ່ວນໃດ ອາດຈະເປັນນຳສາຍບໍ ຫຼືວ່າອາດຈະເປັນນຳຕົວທີ່ເຮົາປະກອບທາງໃນ. ອ້າຍຢອຍຄິດວ່າມັນໜ້າຈະເປັນນຳຕົວໃດ? ບໍ່ຮູ້ ຕ້ອງໄດ້ມ້າງຢ່າງດຽວ ມ້າງຢ່າງດຽວ ດຽວລອງມ້າງອອກມາເບິ່ງກ່ອນວ່າມັນເປັນແນວໃດ. ໂອເຄ ຕິດຕາມຕອນຕໍ່ໄປເນາະ ຕອນນີ້ພັກກ່ອນ. ໂອເຄ ໂອເຄ ດຽວຈັ່ງໃດເຮົາອອກມາ. ຈະອອກມາຈັ່ງໃດກໍໄດ້. ໂອເຄ ເອົາລະ ກະຕອນນີ້ເນາະ ຕໍ່ຈາກຄລິບຕົວທີ່ແລ້ວເນາະ ຫຼັງຈາກທີ່ວ່າກຸດເອງກໍໄດ້ເອົາເລນເນາະໄປແປງ ແຕ່ກະຍັງ ຕອນນັ້ນກໍຍັງບໍ່ທັນແລ້ວເທື່ອ ກໍພໍດີວ່າປະໄວ້ໃຫ້ອ້າຍຢອຍລາວໃຊ້ເວລາໃນການແປງເນາະ ກໍພໍດີວ່າແລ້ວໆ ຕອນນີ້ກໍກຽມທີ່ວ່າຈະໄປເອົາ ແລ້ວກໍໄປເບິ່ງວ່າເລນນັ້ນດີແທ້ຫຼືບໍ່ເນາະ. ອ່ະ ໄປກັນເລີຍ. ຕອນນີ້ກໍແລ້ວແລ້ວ ດຽວເຮົາມາກວດເບິ່ງວ່າຈະໃຊ້ງານໄດ້ໂອເຄບໍ່ເນາະ. ອັນນັ້ນ ຕອນນີ້ເຮົາຊິມາລອງເບິ່ງເນາະວ່າມັນໂຟກັສໄດ້ເປັນປົກກະຕິແລ້ວບໍ່ເນາະ. ດຽວມາເບິ່ງນຳກັນເນາະ. ເຫັນຢູ່ບໍ່? ເພາະວ່າ ບໍ່ເຫັນ ບໍ່ເຫັນ ເຫັນໄດ໋ ເຫັນ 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 ນີ້ ບໍ່ແຈ້ງດີ. ຄືປົກກະຕິເນາະ ເວລາທຳອິດຫັ້ນ ມັນຈະເບີ ເບີຈັ່ງຊີ້ເນາະ ມັນຈະໂຟກັສບໍ່ໄດ້. ແຕ່ບັດນີ້ທຳອິດຫັ້ນຊູມຈະໂຟກັສບໍ່ໄດ້ ບັດນີ້ລອງຊູມເນາະ ເບິ່ງ ໂຟກັສເບິ່ງ. ໄດ້ແລ້ວເນາະ ໄດ້ແລ້ວ. ໂອເຄ ກັບມາປົກກະຕິແລ້ວ. ກະຈົບພຽງເທົ່ານີ້ເນາະ ສຳລັບ EP ນີ້ກະຖືວ່າກະເລນເຮົາກະໃຊ້ໄດ້ປົກກະຕິແລ້ວ. ແຕ່ວ່າຜູ້ໃດມັກກະຢ່າລືມເນາະ ກົດ Subscribe ກົດຕິດຕາມ ແລ້ວກະກົດທາງເພຈ My Way Production ອີກຕື່ມເນາະ. ກະຢ່າລືມກະໄດ້ ເພາະວ່າຈະມີຄລິບໜ້າ EP ໜຶ່ງຈະເປັນຫຍັງ ຕິດຕາມກັນແລ້ວກັນ. ຕອນນີ້ຈົບພຽງເທົ່ານີ້ເນາະ. ຕອນບໍ່ໄດ້ນີ້ຮູ້ສຶກແນວໃດ? ຕອນບໍ່ໄດ້ ບໍ່ໄດ້ ກໍຮູ້ສຶກວ່າ ປີນີ້ກໍຊິເຂົ້າປີ 2020 ແລ້ວ ເສຍເງິນອີກຕື່ມປີໜຶ່ງບໍ່ເປັນຫຍັງດອກ. ແຕ່ນັ້ນກໍດີໃຈແລ້ວເນາະ ດີໃຈ ດີໃຈແລ້ວເນາະ. ກໍຕ້ອງຂອບໃຈອ້າຍຢອຍເນາະ ທີ່ເພິ່ນໄດ້ງົມໃຫ້ເນາະ ກໍຖືວ່າດີ ດີແລ້ວ ປົກກະຕິແລ້ວເນາະ.